ໃນຕອນບ່າຍຂອງວັນທີ 30 ມິຖຸນາທີ່ຜ່ານມານີ້, ສະພາປະຊາຊົນແຂວງບໍລິຄຳໄຊໄດ້ດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ໂດຍການເປັນປະທານຂອງທ່ານ ສຸວັນນີ ໄຊຊະນະ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີບັນດາທ່ານສະມາຊິກສະພາປະຊາຊົນແຂວງ ພ້ອມດ້ວຍການນຳພັກລັດ, ແນວລາວສ້າງຊາດ, ສະຫະພັນເອົາຣົບເກົ່າ, ອົງການຈັດຕັ້ງມະຫາຊົນ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ສຸມໃສ່ຄົ້ນຄວ້າ, ປະກອບຄຳເຫັນ, ພິຈາລະນາຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງແຂວງບໍລິຄຳໄຊ ລາຍລະອຽດດັ່ງນີ້. ໜຶ່ງ, ໂຮມພະແນກແຜນການ ແລະ ການລົງທຶນແຂວງເຂົ້າກັບພະແນກການເງິນແຂວງ, ເອີ້ນຊື່ວ່າພະແນກການເງິນແຂວງ. ສອງ, ໂຮມພະແນກພະລັງງານ ແລະ ບໍ່ແຮ່ແຂວງເຂົ້າກັບພະແນກອຸດສາຫະກຳ ແລະ ການຄ້າແຂວງ, ເອີ້ນຊື່ວ່າພະແນກອຸດສາຫະກຳ ແລະ ການຄ້າແຂວງ. ສາມ, ໂຮມພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງເຂົ້າກັບພະແນກກະສິກຳ ແລະ ປ່າໄມ້ແຂວງ, ເອີ້ນຊື່ວ່າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ສີ່, ໂຮມພະແນກພາຍໃນແຂວງຂຶ້ນກັບຄະນະຈັດຕັ້ງແຂວງ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆ ທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງແຂວງ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປເຂົ້າກັບຄະນະຈັດຕັ້ງແຂວງ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກຂົງເຂດດັ່ງກ່າວໄປຂຶ້ນກັບຫ້ອງວ່າການແຂວງ ແລະ ອົງການອື່ນທີ່ເຫັນວ່າມີຄວາມສອດຄ່ອງກັບກະຊວງສາຍຕັ້ງທີ່ມີການປັບປຸງ. ຫ້າ, ໂອນວຽກສື່ມວນຊົນ, ວຽກຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະໂຄສະນາອົບຮົມແຂວງ, ປ່ຽນຊື່ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ເປັນຊື່ໃໝ່ເອີ້ນວ່າ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ຫົກ, ການປັບປຸງກົງຈັກການຈັດຕັ້ງຂອງສະພາປະຊາຊົນແຂວງ ແມ່ນມອບໃຫ້ຄະນະປະຈຳສະພາປະຊາຊົນແຂວງ ສົມທົບກັບຄະນະປະຈຳສະພາແຫ່ງຊາດ ປັບປຸງໄປຕາມທິດຂອງສະພາແຫ່ງຊາດ ແລ້ວລາຍງານໃຫ້ຄະນະປັບປຸງກົງຈັກຂັ້ນແຂວງຮັບຊາບ.